ກາບສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງ. ໂອ້ ເຮືອນງາມເລີຍເນາະ ນ້ອງແຫຼເດ້ເນາະ ຢູ່ນີ້ເນາະ ບໍ່ໄດ້ຢູ່. ສະບາຍດີ. ໂອ້ຍ ມາພີ້ຕິ ມານັ່ງຫຼິ້ນຢູ່ພີ້ ຖ່າຍ. ເອົ້າ ເອົາ ມາ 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 ສຳພາດເລີຍ. ເປັນຫຍັງນີ້ ໝູ່ນ້ອງນຸ່ງເຂົາໄດ້ເຮືອນໄປແລ້ວນີ້ ມີເຮືອນມີຊານໄປແລ້ວ ນ້ອງແຫຼ ນ້ອງທົງນີ້ນະ. ຝົນຊິຕົກແລ້ວເນາະ. ອັນບ່າວພາມີກໍມີ ຊິມີເຮືອນແລ້ວນີ້ກະ ເປັນຈັ່ງໃດນ້ອງ? ສະບາຍດີ. ໂດຍ ສະບາຍດີ. ມາພີ້ ມາພີ້ ມານັ່ງນີ້ຢູ່ພີ້. ນີ້ ນີ້ ມານັ່ງພີ້ ນີ້ພີ້ ນັ່ງນຳກັນກ່ອນ. ມານັ່ງພີ້ລະ. ເພິ່ນລ້າງຖ້ວຍແລ້ວ ຄົນຜູ້ນີ້ ຄົນຮູ້ ແຕ່ວ່າບໍ່ຄ່ອຍເວົ້າຫຼາຍ ແຕ່ດຸເດ້. ແມ່ນ ເພິ່ນເຮັດ ກຳລັງຖ້ວຍແລ້ວ ລ້າງຖ້ວຍແລ້ວ. ເດນີ້ ຕົວນີ້ກໍໄດ້. ວ່າຊິສຳພາດນ້ອງສາວລາຕີນີ້ແຫຼະ ເປັນຈັ່ງໃດເປົ້າໝາຍນີ້ ຊິໄດ້ອອກເຮືອນຢູ່ບໍ່ ຫຼືວ່າຈັ່ງໃດຊິ ເປົ້າໝາຍ ເຮືອນຢູ່ປັດຈຸບັນນີ້ກະໄຟມີ ແຕ່ນ້ຳກໍບໍ່ຢາກມີເນາະ. ແມ່ນ ຢູ່ປັດຈຸບັນນີ້ເນາະ ແບບວ່າຜູ້ໃຫຍ່ເພິ່ນຊື້ດິນໃຫ້ ແລ້ວກະແບບສ້າງເຮືອນໃຫ້ຫັ້ນນະ ກະບໍ່ມີນ້ຳ ແຕ່ວ່າ ໂດຍ ເຮົາກະຢູ່ມາດົນແລ້ວແຫຼະ ເພາະວ່າມັນກະເຮັດຈັ່ງໃດເຮົາໄດ້ຢູ່ແລ້ວເນາະ ຕໍ່ໃຫ້ບໍ່ມີກະອົດເອົາ. ໂອ້ ສະແດງວ່າ ແມ່ນ ເປົ້າໝາຍກໍຄືຢາກມີດິນຄືໝູ່ຢູ່ເນາະ. ກະລຳບາກຫັ້ນນະ ເພາະວ່າມັນກະບໍ່ມີນ້ຳເນາະ ເຮັດຈັ່ງໃດ. ໂອ້ ຄືເວລາເມືອຫັ້ນນະ ເວລາເຮົາເມືອແບບກາງຄ່ຳກາງຄືນເນາະ. ໂດຍ ໂດຍ ແມ່ເຖົ້າເພິ່ນພັດບໍ່ມີໂທລະສັບ ແລ້ວກະເຮັດບໍ່ເປັນຫັ້ນແຫຼະຜູ້ເຖົ້າ ເມືອກະບາງທີບໍ່ມີຮອດນ້ຳອາບ ມື້ໃດຝົນບໍ່ຕົກຫັ້ນນະ. ໂອ້ ມັນກະສາເຫດແບບທີ່ແບບວ່າໜັກໆຫັ້ນນະ ເນາະ. ອ້າຍກໍວ່າຊິຖາມຢູ່ວ່າ ອັນແຕ່ງງານກັນກະໄດ້ 5 ເດືອນໄດ້ບໍ່? ໄດ້ແລ້ວເນາະ ຍັງບໍ່ຮອດບໍ່? ຮອດບໍ່? ຍັງບໍ່ຮອດ. 3 ເດືອນເນາະ ແຕ່ງງານຍັງບໍ່ຮອດ ແຕ່ວ່າ ແມ່ນບໍ່? ໄລ່ທີ່ວ່າຄົບກັນມາກໍກາຍແລ້ວເນາະ ກາຍແລ້ວເນາະ. ກໍເປັນປີເນາະ. ແມ່ນ. ເອົາ ຊິຖາມຢູ່ວ່າ ເອົ້າ ວ່າອັນ ເຫັນແຕ່ວ່າອັນ ເຂົາເອີ້ນວ່າໄປຊ່ວຍເຫຼືອຄົນອື່ນຫຼາຍຄົນເນາະ ໂດຍສະເພາະອັນ ໂດຍ ລຸງບ່າວເກັງ ຫຼືວ່າບ່າວພາມີເນາະ. ແມ່ນ. ແຕ່ວ່າຊິຖາມຢູ່ວ່າ ບໍ່ຢາກໄດ້ເຮືອນຊານນຳເພິ່ນຢູ່ບໍ່? ຄິດຢາກໄດ້ຢູ່ບໍ່? ຫຼືວ່າຈັ່ງໃດ? ກໍເປົ້າໝາຍຊີວິດນະ ມັນກໍຄິດຫັ້ນແຫຼະ ເພາະວ່າ ຢາກໄດ້ເນາະ. ແມ່ນ ແຕ່ວ່າຕອນນີ້ແບບເຮົາມີທີ່ຢູ່ທີ່ເຊົາ ແລ້ວກໍຢູ່ໄປກ່ອນຫັ້ນນະ ກໍບໍ່ເປັນຫຍັງ ແບບວ່າຕໍ່ໜ້າໄປອະນາຄົດກໍຢາກໄດ້ຫັ້ນແຫຼະ. ຢາກໄດ້ເນາະ. ເຮັດຈັ່ງໃດມັນກໍເປັນແບບເຮືອນທີ່ວ່າອັນນັ້ນເນາະ ແບບມີຄົບທຸກຢ່າງຫັ້ນແຫຼະພີ່ນ້ອງ. ເວົ້າງ່າຍໆຊະ ອັນ ແມ່ນ ຢາກໄດ້ເປັນຂອງຕົວເອງ ເວົ້າງ່າຍໆ ໂດຍ ເປັນຄູ່ສົມສ້າງກັບນ້ອງລາຕີ ບ່າວເກັງເນາະ. ແມ່ນ. ແຕ່ວ່າຢາກບໍ່ຢາກ ແມ່ເຖົ້າຕ້ອງເອົາໄປນຳຢູ່ແລ້ວເນາະ. ແມ່ນ. ເພາະວ່າທີ່ຈິງແລ້ວເຮືອນເກົ່າ ອ້າຍໄດ້ຍິນອັນບ່າວພາມີວ່າເຮືອນອັນບໍ່ຂາຍເນາະ ເອົາໄວ້ໃຫ້ລູກໃຫ້ຫຼານເນາະ. ໂດຍ ໄວ້ ເພາະວ່ານ້ອງກໍຍັງຊິມີລູກມີເຕົ້າ ວ່າງ່າຍໆເນາະ ອີກ 10 ປີ 5 ປີ. ເພາະວ່າອະນາຄົດເຮົາເນາະ ກໍບໍ່ຮູ້ວ່າຊິເປັນແນວໃດຫັ້ນນະ ກໍມີໄວ້ກໍດີ ກໍຄິດໃສ່ວ່າຄືທາງພູວົງເນາະ. ໂດຍ. ທາງອ້າຍເພິ່ນກໍມີຄອບຄົວ ທາງເພິ່ນກໍມີຄອບຄົວຫັ້ນນະ ກໍດີໄປອີກແບບຢ່າງ ເພາະວ່າເພິ່ນກໍຊິມີແບບນ້ຳ ຫຼືວ່າໄຟເນາະ ຄົບຊຸດ ກໍດີໃຈນຳເພິ່ນ. ຄືນ້ອງທົງນີ້ກໍມີເຮືອນເປັນຂອງຕົວເອງເນາະ. ແມ່ນ ມີແລ້ວ ເພິ່ນກໍເຮັດໃຫ້. ໂອ້ ຄັກແທ້ ອ້າຍເຂົ້າໃຈຜິດເດ້ນີ້ ຄິດວ່າຢູ່ນຳກັນ ນ້ອງ ແມ່ນ ເພິ່ນກໍຢູ່ກັບແມ່ ແລ້ວກໍນ້ອງຫັ້ນນະ. ມີນ້ຳ ແຕ່ກໍໂຊກດີທີ່ວ່າມີນ້ຳ ແຕ່ວ່າດິນກໍເຮົາກໍໄດ້ເນາະ ເພິ່ນກໍຊື້ໃຫ້ພີ່ນ້ອງ ແຕ່ໃນຫັ້ນນະບໍ່ມີ ແບບຊ່ວງແຕ່ເກົ່າກໍບໍ່ຮູ້ວ່າແຖວນີ້ແບບວ່າເພິ່ນມີຂາຍຫັ້ນນະ. ບໍ່ຮູ້ເນາະ ຕອນນັ້ນເພິ່ນກໍຍັງບໍ່ທັນບຸກເບີກເລີຍ ມີແຕ່ປ່າເດ້ແຖວນີ້ກະ. ແມ່ນ ກໍເລີຍວ່າໄດ້ຢູ່ນະ ສາເບິ່ງກໍມີແຕ່ປ່າອີ່ຫຼີ ແຕ່ວ່າ ໂດຍ ເຂົາເຈົ້າກຳລັງເຮັດໃໝ່ໜ້ອຍເນາະ. ແມ່ນ ຫາກະບຸກເບີກ. ແມ່ນ. ຢາກໄດ້ບໍ່ຈັກຕອນ ຄິດວ່ານະ ຄິດວ່າ ໄດ້ຢູ່. ຄູ່ສົມສ້າງເນາະ. ແມ່ນ. ໂອ້ ອັນນີ້ກະດິນກະແບບສຳລັບຜູ້ແບບວ່າແບບມີເງິນແດ່ຫັ້ນນະ ກະຖືວ່າຖືກເດ້ເນາະ. ແມ່ນ. ມັນກະບໍ່ແພງ ຖືວ່າຍັງຖືກຊ່ວງນີ້ເນາະ. ແມ່ນ. ຖືວ່າຍັງບໍ່ແພງປານໃດເນາະ. ຍັງຖືວ່າມັນຍັງຢູ່ນອກໆເມືອງນີ້ ຖືວ່າຖືກ. ແມ່ນ. ແມ່ນໆໆໆ ບ່າວເກັງເດ້ ອັນເປົ້າໝາຍນີ້ຄິດວ່າເຖິງບໍ່ 5 ປີ ຫຼື 10 ປີ ຄິດວ່າຊິພະຍາຍາມ 10 ປີ. ບໍ່ຄາດຫວັງ ບໍ່ຄາດຫວັງ. ແຕ່ທີ່ຈິງແລ້ວໃນຈິດໃນໃຈເນາະ ແບບວ່າຄູ່ສົມສ້າງ ອ້າຍກໍຜູ້ໜຶ່ງແຫຼະ. ແມ່ນ. ເຮົາກໍຢາກມີດິນເປັນຂອງຕົວເອງເນາະ. ອ້າຍກໍຢາກມີຄືກັນ ຄືຊິມີເຮືອນມູນຢູ່ ເຮົາກໍຢາກມີເປັນຂອງຕົວເອງເນາະ. ແມ່ນ. ແບບວ່າເຜື່ອໄວ້ວ່າ ເຮີ້ຍ ການຄູ່ສົມສ້າງຄູ່ຊີວິດນີ້ ເຮົາຕ້ອງມີເປັນຂອງຕົວເອງ ເວົ້າງ່າຍໆຊະ ຜົວກໍ 50 ເມຍກໍ 50. ໂດຍ ຄົນເອີ້ນວ່າໃຊ້ສິດຄົນລະ 50 ມັນຈັ່ງມ່ວນແມ່ນບໍ່? ແມ່ນ. ອ້າຍຄິດວ່າແນວນັ້ນເດ້. ອ້າຍກໍມາຄິດອອກ ມາຖາມເລີຍນີ້ແຫຼະ. ໂດຍ. ໂອ້ ແນວນັ້ນເນາະ ຄືຈັ່ງຊີ້ແຫຼະນີ້ ພູວົງກໍຍັງວ່າດີໃຈນຳເພິ່ນຫັ້ນນະ. ແມ່ນ. ແຕ່ຕອນແລກກໍຄິດວ່າ ໂອ້ຍ ແບບຢູ່ນຳກັນຫຼາຍຄົນ. ໂດຍ ຕອນນັ້ນກໍເພິ່ນຍັງບໍ່ທັນໄດ້ເນາະ. ເຄີຍເບິ່ງຄລິບບໍ່? ເຄີຍ. ແບບມີແຕ່ຢູ່ນຳອ້າຍເນາະ. ເຄີຍໄປນອນເຮືອນອ້າຍແລ້ວບໍ່? ແມ່ນ. ແບບຊ່ວງແບບອ້າຍເພິ່ນກໍເຮັດເຮືອນ ແບບຜູ້ໃຫຍ່ເພິ່ນກໍເຮັດໃຫ້ ສ້າງໃຫ້ຮຽບຮ້ອຍຫັ້ນນະ. ທາງເພິ່ນ ເພິ່ນຍັງບໍ່ໄດ້. ມີແຕ່ຢູ່ນຳແມ່ ກໍຢູ່ດິນຜູ້ອື່ນ. ອໍ ໂດຍ. ອ້າຍມີກໍຍັງບໍ່ໂອເຄ ເພາະວ່າຕໍ່ໄປເພິ່ນກໍສ້າງຄອບຄົວເນາະ ກໍຢູ່ນຳກັນບໍ່ໄດ້ດອກ. ແຕ່ວ່າອັນນີ້ເພິ່ນມີດິນຂອງເພິ່ນ ແລ້ວກໍຖືວ່າແບບດີໃຈນຳຫັ້ນນະ. ໂອ້. ເພາະວ່ານ້ອງເພິ່ນກໍຫຼາຍຄົນເດ້. ສະແດງວ່າອັນນ້ອງທົງນີ້ກໍໂຊກດີເນາະ. ແມ່ນ ໂຊກດີ. ບໍ່ໄດ້ຍາກເກີນເນາະ. ໂຊກດີແລ້ວ ມີຄົບ ບໍ່ໄດ້ມີແຕ່ຫາຢູ່ຫາກິນໄປ. ແມ່ນ ຖືວ່າສ້າງຊີວິດຕໍ່ເນາະ. ມີແຕ່ວ່າເຮັດໃຫ້ຊີວິດດີຂຶ້ນນັ້ນແຫຼະ. ໂດຍ ໂດຍ ໂດຍ. ເພາະວ່າມີຫຍັງເພິ່ນກໍຊ່ອຍເດ້ ສ່ຳນາກໍຖືວ່າໂອເຄແລ້ວແຫຼະ. ແຕ່ເຮົາຢູ່ດິນຜູ້ອື່ນກໍຍັງຢູ່ເນາະ. ແມ່ນໆໆ ໂອ້. ຢູ່ດິນຜູ້ອື່ນ ແມ່ນໆ ແບບແຮ່ງຊິບໍ່ໄດ້ຫຍັງເລີຍ. ແມ່ນໆໆ. ໃຊ້ຊີວິດໄປວັນໆຫັ້ນນະ ຫາກິນແຕ່ລະມື້. ແຕ່ອັນນີ້ເພິ່ນຊື້ໃຫ້ແລ້ວກໍຖືວ່າບຸນຫຼາຍແຫຼະ. ໂດຍ ໂດຍ. ກໍເສຍດາຍຢ່າງດຽວ ບໍ່ມີນ້ຳເນາະ. ບໍ່ມີນ້ຳເນາະ. ຊິວ່າຈັ່ງໃດ ຫາເງິນກໍຊື້ແຕ່ນ້ຳ. ຖ້າຊ່ວງແບບຝົນຕົກອີ່ຫຍັງກະຍັງໄຄໄດ້ ພໍໄດ້ອາບນ້ຳຝົນ. ໂດຍ. ຂະໜາດດິນປັດຈຸບັນນີ້ກໍຄືຂອງອ້າຍເນາະ. ແມ່ນ. ຂອງອັນລຸງ ອັນ ແມ່ນ ຊິເປັນຂອງລຸງ ຂອງເກັ່ງເນາະ ຂອງເກັ່ງເພິ່ນ. ບ່າວເກັ່ງ. ຕອນນີ້ 20 ຄູນ 25 ຢູ່ ພີ່ນ້ອງເອີຍ. ແມ່ນເນາະ ຂອງໃຜຂອງມັນເນາະ. ໄດ້ກໍດີໃຈ ເຮັດຈັ່ງໃດ. ດີໃຈນຳ. ດີໃຈນຳລຸງເນາະ. ແມ່ນ ເພາະວ່າຢູ່ຫັ້ນນັ້ນ ເພິ່ນຈົກດິນຈົກໜອງແຖວໃກ້ໆເຮືອນນະ 30-40 ແມັດກໍຍັງບໍ່ມີນ້ຳ. ແມ່ນ. ສັນຍານກໍບໍ່ມີ. ບໍ່ມີນ້ຳ. ອັນນີ້ເພິ່ນກໍບໍ່ໄດ້ຢາກຂາຍດອກ ແຕ່ວ່າເຮົາເປັນຄົນທີ່ວ່າຂໍນຳເພິ່ນເນາະ ແບບຂໍປັນຫັ້ນນະ. ຂໍປັນບໍ່? ແມ່ນ ເພິ່ນບໍ່ຢາກຂາຍ ເພາະວ່າເພິ່ນກໍຊິແບບມີດິນບໍ່ກວ້າງຫັ້ນແຫຼະ. ເຮົາພັດແບບລື່ນກັບເພິ່ນ ເພິ່ນວ່າຂໍປັນ. ທຳອິດນະ ມັນບໍ່ທັນມີດິນຈັດສັນຫຍັງ. ເຮົາກໍຍັງບໍ່ຮູ້ແດ່ເນາະ ຊິວ່າຈັ່ງໃດແຫຼະ. ຈັ່ງຊັ້ນເນາະ. ອັນທີ່ນ້ອງ ອ້າຍຂໍຖາມອີ່ຫຼ້າ ນ້ອງລາຕີເນາະ ນ້ອງຍັງບໍ່ທັນມີດິນຂອງຕົວເອງບໍ່ ຕອນຍັງໂສດນະ? ຕອນຍັງໂສດກະ ຕອນແລກ. ເອົາຖາມໃໝ່ເນາະ ອ້າຍລືມເລີຍ. ຕອນນ້ອງຍັງໂສດນັ້ນ ນ້ອງກໍມີຢູ່ບໍ່? ມີດິນເປັນຂອງຕົວເອງຢູ່ບໍ່? ບໍ່ມີ. ບໍ່ມີບໍ່? ໂດຍ. ໂອ້ ສະແດງວ່າບໍ່ມີຈັກຕອນເລີຍເນາະ. ເພາະວ່າຕອນນັ້ນກໍ ໂອ້ ຍັງບໍ່ທັນມີຫຍັງດອກ ເພາະວ່າເພິ່ນກໍ ຫຼັງຈາກທີ່ເພິ່ນຊ່ອຍເຮັດເຮືອນອີ່ຫຍັງໃຫ້ ແລ້ວກໍຫາຢູ່ຫາກິນຫັ້ນນະ ຍັງບໍ່ທັນແບບຮູ້ຈັກຫາຫັ້ນແຫຼະ. ຫາກໍ ໂດຍ ໂດຍ. ເຮົາກໍບໍ່ໄດ້ເຮັດຫຍັງເນາະ ວຽກກໍບໍ່ໄດ້ເຮັດ ພີ່ນ້ອງ ມີແຕ່ຢູ່ນຳແມ່ເຖົ້າ. ມີແຕ່ເຮັດຄລິບອີ່ຫຍັງນີ້ກໍພໍແຕ່ໄດ້ກິນໄປ ມັນກໍບໍ່ເຖິງຂັ້ນວ່າໄດ້ຫຼາຍຫັ້ນນະ. ໂດຍ ໂດຍ. ບໍ່ມີ. ບ່າວເກັ່ງເດ ສາມີຢູ່ບໍ່ແຖວສະຫວັນເຮົານີ້ ກໍຕອນຍັງໂສດ ໄດ້ຊື້ໄວ້ຢູ່? ບໍ່ມີ. ເພິ່ນແຮງແລ້ວແຫຼະ ຫາກໍມາຢູ່ ໄກແຖວນີ້ບໍ່ຮູ້ຊ້ຳ. ໂອ້. ເປັນຄົນທີ່ແບບບໍ່ໄດ້ມາເລີຍຫັ້ນນະ. ສະແດງວ່າເປົ້າໝາຍຫຼັກໆກໍຢາກມີເນາະ ຢ່າງເກັ່ງກໍ ໂດຍ ອັນບາງເທື່ອນະເຮັດແລ້ວກໍເອົາແມ່ເຖົ້າມາຢູ່ເນາະ ຄັນບໍ່ຢູ່ກໍບາງເທື່ອມີລູກມີເຕົ້າເນາະ. ຢ່າງເກັ່ງເຂົາເອີ້ນວ່າດິນສົມສ້າງ ໂດຍ ຄູ່ສາມີພັນລະຍາເນາະ. ຄັນວ່າມີຜູ້ໃຫຍ່ເພິ່ນຊິຊ່ວຍຄືອັນຊ່ວຍນ້ອງພູວົງ ນ້ອງທົງນີ້ກໍຢາກໄດ້ຢູ່ບໍ່? ເອົາໄດ້ຢູ່ບໍ່? ໂດຍ ກໍໄດ້ແບບ ກໍບໍ່ໄດ້ແມ່ນວ່າຂໍເນາະ ແບບວ່າຖ້າເພິ່ນເຕັມໃຈຫັ້ນນະເນາະ. ແມ່ນ ກໍເຮົາກໍບໍ່ແມ່ນວ່າຂໍ ເພາະວ່າເຮົາກໍມີ ໂດຍ ຢູ່ ແຕ່ກໍຢູ່ນຳກັນໃນຄອບຄົວ ກໍຍັງບໍ່ທັນແບບວ່າຊິ ຄືຊິວ່າຈັ່ງໃດລະເນາະ. ມີແບບວ່າມີເປົ້າໝາຍຊິແຍກຢູ່ປານນັ້ນນະ. ໂດຍ ຍັງບໍ່ທັນຄິດເຖິງຂະໜາດນັ້ນ. ໂດຍ ແຕ່ວ່າສິ່ງສຳຄັນກໍຢາກໄດ້. ແມ່ນເນາະ ແມ່ນ ຢາກໄດ້ ຢາກໄດ້. ແມ່ນ. ດິນ ຖືວ່າດິນນັ້ນກໍເປັນ ຄືບໍ່ໄດ້ຢູ່ກໍແບບມີດິນໄວ້ກໍດີນະ. ແມ່ນ ໂອ້ ແມ່ນໆ ຢ່າງເກັ່ງກະ ໂດຍ ການເດີນທາງຂອງຊີວິດຄູ່ເຮົາກໍຍັງມີມູນໜຶ່ງ ວ່າງ່າຍໆຊະເນາະ. ແມ່ນ ເອົາໄວ້ໃຫ້ລູກຕົວເອງເນາະ ຫຼານເນາະ ວ່າງ່າຍໆຊະ. ໂອ້ຍ ເຮົາມີແບບເນາະ ມີດິນມີນ້ຳໃຊ້ນີ້ກໍ ໂອ້ຍ ຖືວ່າໂອເຄເລີຍແຫຼະ. ໂຄດດີໃຈ ຍັງແບບບໍ່ໄດ້ຄິດຫຼາຍຫັ້ນນະ. ດີໃຈແຫຼະ ສ່ຳນີ້ກະສິ່ງສຳຄັນເນາະ ໃນຊີວິດເຮົາກໍນ້ຳກັບໄຟ ພີ່ນ້ອງ ບໍ່ມີນ້ຳໄຟກໍຢູ່ຍາກ. ຕອນນີ້ມີແຕ່ໄຟ. ແມ່ນ ໄຟກໍ ຄູ່ມື້ນີ້ໃຊ້ນ້ຳໄດ້ລະ? ເຈົ້າໃຊ້ນ້ຳໄດ້ຢູ່? ຊື້ນ້ຳເປັນແທ່ງ. ເອົ້າ ຄວາມຈິງບໍ່ນີ້? ຊື້ນ້ຳເທື່ອລະ 1000 ລິດເປັນແທ່ງ. ເພາະວ່າເຮົາໃຊ້ເນາະ ບາງທີກໍຊັກຜ້າອີ່ຫຍັງກໍລຳບາກ. ແມ່ນ ຖ້າບາງເທື່ອຝົນບໍ່ຕົກນີ້ ຫຼາຍຢ່າງ ເຖິງເຮົາເມືອນີ້ ແບບທາງເຮືອນບໍ່ຮູ້ວ່ານ້ຳມັນຊິເບິດຕອນໃດ ເພາະທາງເຮືອນກໍໃຊ້ຄືກັນນະ. ແລະບໍ່ມີຜູ້ສັ່ງນ້ຳນະ ທາງແມ່ເຖົ້າເພິ່ນກໍບໍ່ຈັກນະ ເພິ່ນກໍບໍ່ໄດ້ຮູ້ ກໍບໍ່ມີ. ເມືອກໍບໍ່ໄດ້ອາບນ້ຳ ແບບບໍ່ມີນ້ຳຫັ້ນນະ ຢູ່ແຫຼະ. ເອົາແລ້ວອະ. ຊິວ່າແນວໃດ? ນ້ຳປະປາບໍ່? ນ້ຳ ຫຍັງປະປາ ເຮົາກໍບໍ່ຮູ້ວ່າເພິ່ນເອົານ້ຳຫຍັງມາຂາຍໃຫ້ ນ້ຳປະປາບໍ່? ນ້ຳປະປາຍັງທັນໄດ້ຮອດ ແຕ່ວ່ານ້ຳເນີ້ຍ ນ້ຳປະປາຫັ້ນແຫຼະ. ໂອ້. ແຕ່ວ່ານ້ຳປະປາຊິໜິ່ງເຂົ້າມາເຮືອນນະ ບໍ່ທັນຮອດ ກໍເລີຍໃຊ້ນ້ຳແທ່ງ. ເຂົາເຈົ້າມາສົ່ງ ຂີ່ລົດມາສົ່ງເລີຍບໍ່? ແມ່ນ ສັ່ງເພິ່ນ. ຖ້າວ່າເພິ່ນວ່ານ້ຳປະປາກໍຄືຊິບໍ່ໄຫວດອກ ເພາະວ່າກໍເຄີຍໄປຢູ່ນຳເພິ່ນຫັ້ນນະ ນ້ຳປະປານີ້ຊິແພງກວ່າ ບາງເດືອນກໍຂຶ້ນຫຼາຍເລີຍເດ້. ແມ່ນໆ. ເພາະວ່າເຮືອນເຮົາກໍຫຼາຍຄົນນີ້ແຫຼະເດ້ເນາະ. ແມ່ນ ລາງເທື່ອແບບນ້ຳໃນເຮືອນໃນຫຍັງເຮົາ ມັນແບບແປັບ ມັນຮົ່ວ ມັນຫຍັງ ມັນກໍ ແມ່ນ ຂຶ້ນ. ໂອ້. ມັນກໍຫຼາຍຢ່າງເນາະ ໃຊ້ຊີວິດ ຖ້າວ່ານ້ຳບາດານເຮົາມີແຕ່ໄດຂຶ້ນມາຫັ້ນນະ ໂດຍ ກໍຊິໂອເຄກວ່າເນາະ. ແມ່ນ. ຈັກຊິວ່າຈັ່ງໃດພີ່ນ້ອງ. ສະແດງວ່າບ່າວແກ້ງກໍຮູ້ມາແຕ່ໃດແລ້ວເນາະ ວ່າຢູ່ເຮືອນຂາດນ້ຳເນາະ. ມັນກໍຮູ້ແລ້ວ ຮູ້ຕັ້ງແຕ່ຍັງບໍ່ທັນ ຍອມໃຈ ຄຸຍກັນພຸ້ນແຫຼະ ລົມກັນ ຜູ້ສົງສານອີ່ຫຼີອັນນີ້. ກໍຫາກໍມາຢູ່ນຳກັນໄດ້ສອງສາມສີ່ເດືອນກໍ ໂດຍ ຫານຳກັນໄປຫັ້ນແຫຼະ. ຄ່ອຍຫາ ເກົ່າກໍເຮັດວຽກ ແຕ່ຊ່ວງນີ້ບໍ່ສະບາຍ ແລ້ວກໍຢຸດ. ຊ່ວງນີ້ບໍ່ສະບາຍກໍເລີຍຢຸດອອກ ມາ ມານຳກັນນີ້ແຫຼະ. ໂດຍໆໆ ພໍ ໄດ້ກິນເຮັດນຳກັນ ບໍ່ເປັນຫຍັງດອກເນາະ. ກໍເຫັນເບິ່ງຄລິບພວກນ້ອງຢູ່ ແລ້ວກໍຄູ່ມື້ກໍເຫັນຕົວຈິງ ເຫັນຢູ່ພວກນ້ອງກໍສູ້ແຮງອີ່ຫຼີ. ລັກສະນະຄືການສ້າງເຮືອນແມ່ຕູ້ຄຳ ໜ້າທີ່ນ້ອງລາຕີກໍຄືຊັບພອດເລື່ອງອາຫານເນາະ. ແມ່ນ ກໍຊ່ອຍ ອາຫານການກິນ. ຊິບໍ່ໄດ້ກິນເຂົ້າເລີຍຕອນເຊົ້ານີ້ ໄປຊື້ເຄື່ອງມານະ ບໍ່ໄດ້ຢາກປານໃດແດ່. ເຂົ້າດຽວນັ້ນຄືວ່າຫາກຮອດເພນແລ້ວ ເພື່ອມາຮອດພີ້ນະ. ໂອ້ ຊ່ອຍເພິ່ນຫັ້ນແຫຼະ ຢ້ານເພິ່ນບໍ່ໄດ້ກິນ ຢ້ານມັນເພນກ່ອນ ຫາບັດ ແມ່ນ ຂ້າວໄປ ຂ້າວນ້ຳແທ້ກິນນຳທາງ ຄືມື້ນີ້ກໍໄດ້ ກິນເຂົ້າ ຍອມຮັບອີ່ຫຼີເນາະ. ອັນນີ້ ເຕັມລົດມາມື້ໃດກໍໄດ້. ອັນນັ້ນ ແຕ່ເກົ່າກໍເຄີຍ ບ່າວພາມີບໍ່ ມອບໝາຍໃຫ້ໜ້າທີ່ນີ້ ຫຼືວ່າຜູ້ໃຫຍ່? ໂດຍ ອັນນີ້ກໍເປັນແບບວ່າແມ່ບິ້ງກັບພໍ່ເພັດ ແລ້ວກໍຫຼາຍໆທ່ານເນາະ ທີ່ວ່າເຮົາອັນຈຳຊື່ເພິ່ນບໍ່ໄດ້ຫັ້ນນະ ເພາະວ່າທາງອ້າຍເພິ່ນເປັນຄົນຮັບຫັ້ນນະ ເຮົາກໍບໍ່ຮູ້ແດ່. ມີແຕ່ວ່າເຮົານະເປັນຄົນທີ່ວ່າຊ່ອຍອ້າຍເພິ່ນ. ກໍບໍ່ແມ່ນວ່າຊິມອບໝາຍໃຫ້ກັນເຮັດອັນນັ້ນແນວນີ້ດອກ. ໂດຍ ແບບມີຫຍັງກໍຊ່ອຍກັນເບິດນະ. ແມ່ນ ໄປທາງເຮັດຫຍັງເຮັດອັນນັ້ນຊ່ອຍກັນ. ນັບແຕ່ອ້າຍທົງ ພູວົງຫັ້ນແຫຼະ ມາຊ່ອຍກັນ. ໂດຍ ເພາະວ່າ ຜູ້ໃດຜູ້ໜຶ່ງຄາວຽກກັບຜູ້ໜຶ່ງຊ່ອຍປ່ຽນກັນ. ເພາະວ່າທາງພໍ່ຊ່າງເພິ່ນພັດແບບບໍ່ມີລົດຫັ້ນນະ ມາກໍແຕ່ບ້ານໄກເນາະ ມາເຮັດກໍບໍ່ຕິເພິ່ນແຫຼະພີ່ນ້ອງ. ເຮົາກໍມີລົດ ກໍມີແຕ່ວ່າໄປທ່ຽວໄປຊື້ແນວກິນໃຫ້ເພິ່ນ. ໂດຍ ໂດຍ. ອັນນີ້ກໍມີແຕ່ວ່າອົດເອົາແຫຼະ ຊິແລ້ວແຫຼະ ດຽວກໍມີຕູ້ຄຳໄດ້ຢູ່ແຫຼະພີ່ນ້ອງ. ດີໃຈນຳເພິ່ນ ດີໃຈນຳເພິ່ນ ອ້າຍກໍດີໃຈ. ມາເຫັນຕັ້ງແຕ່ທຳອິດນະ ບໍ່ສຳບາຍ ອອກຈາກວຽກມາເຫັນດີໃຈນຳເພິ່ນກັນ ມາຈັກທາງມາຈັກຫຍັງຊ່ອຍ ເຈັບແລ້ວກໍເມືອບ້ານເລີຍ. ແມ່ນບໍ່? ແມ່ນ. ໂອ້ຍເນາະ ເປັນຄົນເຜື່ອແຜ່ນີ້ ອ້າຍຂໍໃຫ້ນ້ອງສອງຄົນໃຫ້ໄດ້ດິນໄວໆເດີ. ໂດຍ. ໃຫ້ໄດ້ດິນຈັກຕອນຈັກໃດເນາະ ອ້າຍກໍເປັນກຳລັງໃຈໃຫ້ ຊິຮັກແພງ ຮັກໄປມາຫາສູ່ເນາະ. ອ້າຍຍັງບໍ່ຮູ້ເດ້ ອ້າຍຄິດວ່ານ້ອງມີດິນແລ້ວ ແບບມີດິນສອງສາມຕອນແລ້ວນະ ເພາະວ່ານ້ອງເປັນບຸກຄົນທີ່ຊ່ວຍເຫຼືອຄົນ. ສ້າງອະນາຄົດ ສ້າງອະນາຄົດຍັງບໍ່ນັ້ນຢູ່ຕອນນີ້ກະ ມີແຕ່ວ່າ ໂດຍ ໂດຍ ຫາໄປແຕ່ລະມື້ເນາະ ກໍສ່ຳນີ້ແຫຼະ ຫຼືວ່າຈັ່ງໃດ. ເລີ່ມທັນຮູ້ ຖ້າຊິເປັນແນວໃດ ກຳລັງເລີ່ມສ້າງໄປນຳກັນ. ໂດຍ ໂດຍ ໂດຍ. ມັນຄືແນວນີ້ລະ ເມື່ອມືດເມື່ອຄ່ຳແຕ່ລະມື້ກໍເພິ່ນກໍບໍ່ມີໝູ່ ໄປນຳກັນ. ໂດຍ ໂດຍ. ເອົາແຕ່ເກົ່າກໍໄປເຮັດວຽກຢູ່ ແຕ່ວ່າມາດຽວນີ້ກໍບໍ່ສະບາຍ ກໍເລີຍອອກມາເປັນໝູ່ເພິ່ນນີ້ແຫຼະ. ເອີ້ນວ່າຄືນ້ອງພາມີ ນ້ອງລາຕີ ຈາກຄົນທີ່ບໍ່ມີໂອກາດ ແລະ ໄດ້ຮັບໂອກາດ ຫຼັງຈາກທີ່ນ້ອງທັງສອງໄດ້ຮັບໂອກາດ ແລະ ເປັນຄົນທີ່ໃຫ້ໂອກາດຄົນ ອ້າຍໂຄດແບບເຫັນພວກນ້ອງ ປ້າຍ ອ້າຍວ່າ ແບບມັນເປັນສິ່ງທີ່ວ່າດີຫຼາຍເດ້. ເອີ້ນວ່າສິ່ງແບບນີ້ ເອີ້ນວ່າເປັນສິ່ງທີ່ສັງຄົມຍອມຮັບ. ເຮົາເຄີຍຢູ່ແບບຈຸດຕ່ຳ ແລ້ວມາຢູ່ຈຸດກາງ ກາງຂຶ້ນມາອີກ ຂຶ້ນມາອີກ ຂຶ້ນມາອີກ ຈົນສາມາດເອີ້ນວ່າສູງໄດ້. ໂດຍ. ຄືເກີດຈາກ ເອີ້ນວ່າຄົນມີ ອັນ ເອີ້ນວ່າເກີດຈາກສິ່ງທີ່ເຮົາເຄີຍພົບມາ ແລ້ວເຮົາກໍໄປຫາຊ່ວຍເຫຼືອຄົນເນາະ. ແມ່ນ. ປ້າ ອ້າຍວ່າຍອມຮັບອີ່ຫຼີ ກັບຍອມຮັບບ່າວແກ້ງອີກ. ໂອ້ ຍອມຮັບ. ໂອ້ ເອົາ ອ້າຍຊິຂໍຖາມນ້ອງສາວຫຼ້າ ນ້ອງພູວົງ ຫຼືວ່ານ້ອງແຫຼເນາະ? ນ້ອງພູວົງ. ຢູ່ເຮືອນນັ້ນມີຈັກຄົນລະ? ກະມີແມ່ ແລ້ວກະເຮົາ ແລ້ວກະປະມານສີ່ເດ້ເນາະ. ສີ່ຄົນ. ອໍ ສີ່ຄົນເນາະ. ອັນຍົກເວັ້ນນ້ອງທົງທີ່ອອກແລ້ວເນາະ ເປັນຫ້າເນາະ. ນ້ອງເປັນລູກທີສອງບໍ່? ແມ່ນ. ຍັງອີກນ້ອງສອງຄົນ. ນ້ອງນີ້ສາມ. ສາມບໍ່? ສາມ. ສີ່ ສີ່ຄົນ ຫ້າເນາະ ຫ້າຄົນເນາະ. ເປັນຈັ່ງໃດ ອັນຄູ່ມື້ນີ້ ອັນມີແຕ່ໄປກັບນ້ອງສາວລາຕີກັບອັນບ່າວເກັ່ງແມ່ນບໍ່? ແມ່ນ. ເຈົ້າກັບໝູ່ບໍ່ຫຼາຍກັນບໍ່ລະ? ເມືອຄ່ຳກໍແວ່ສົ່ງກັນແຫຼະ. ຮັກແພງກັນເນາະ ຄືວ່າລະມີບໍ່ຫຼາຍ. ສ້າງຊ່ອງໄປນຳເນາະ. ແມ່ນ. ເພາະຜູ້ໃຫຍ່ໃຈດີກໍເຫັນອັນຄວາມດຸຄວາມໝັ່ນຂອງພວກນ້ອງເດ້. ໂດຍ. ແບບອ້າຍກໍຄິດວ່າມ່ວນເດ້ ຂະໜາດວ່າອ້າຍຢູ່ເຊໂນພຸ້ນ ແບບເດີນທາງນີ້ 100 ກິໂລໃດ໋ ກັບໄປກັບມານີ້ ເພື່ອເຂົ້າມານີ້ ອ້າຍຍັງຢາກມາເດ້ ແບບມັນສະບາຍໃຈ. ໂດຍ. ທີ່ຈິງລະອ້າຍໄປຫາຜູ້ໃດກໍໄດ້ ສະໃດສະໜຶ່ງ ແຕ່ບໍ່ໄດ້ໄປໄວ້ນີ້ ມານີ້ມັນສະບາຍໃຈ. ອ້າຍມັກ ໂດຍ ອ້າຍຈັ່ງວ່າມາຂໍຖ່າຍຄລິບແດ່ ເຮົາກະບາງເທື່ອມີກິດຈະກຳກໍໄປນຳກັນເນາະ. ໂດຍ ບໍ່ເປັນຫຍັງ. ໂດຍ ໂດຍ ໂດຍ. ເອົາ ແບັດກະຊິເບິດແຫຼະ ຄລິບນີ້ອ້າຍວ່າລາໄປກ່ອນ ຄລິບໜ້າມີ EP ໜ້າເນາະ EP 2 EP 3 ເນາະ. ໂດຍ. ເອົາ ໃຫ້ນ້ອງລາຕີລາເດີ. ໂດຍ ສະບາຍດີເດີພີ່ນ້ອງ. ໂດຍ. ໂດຍ ໂດຍ ເອົາ ບ່າວລັນກະຊິໄດ້ລາເດີ ຂໍໂທດ ແບັດຊິເບິດ ຈົນຄ່ຳຈົນມືດ. ຈັ່ງໃດກະຂອບ ຝາກຂອບອົກຂອບໃຈພໍ່ແມ່ພີ່ນ້ອງເນາະ ທັງຝັ່ງໄທ ແລ້ວກໍຝັ່ງລາວ ປ້າລຸງ ນ້າບ່າວນ້າສາວເນາະ ຝາກເບິ່ງຝາກເຊຍແດ່ເດີ. ຈັ່ງໃດກໍກ່າວວ່າສາທຸ ສະບາຍດີ.